ເຮັດໄຮ່ເນາະ ເຂົາເອີ້ນ ຄັນແມ່ນເຣກໍແມ່ນ ເຂົາເອີ້ນແຕ່ງເຣ ເຮັດໄຮ່ນະ. ອັນນັ້ນປາລ້ອມກໍກິນຊີ້ນເໝັນ ບໍ່ແມ່ນຊີ້ນເໝັນ ກິນຊີ້ນໂຕໄຮ່ ອັນນັ້ນ. ຄັນວ່າເຈົ້າຊີວິດຫັ້ນ ແນະນຳວ່າໂຕສ້າງ ເຈົ້າມາສ້າງ ແນະນຳອັນລາຍໄດ້ຢູ່ເມືອງລາວໝົດ ເຂື່ອນໄຟຟ້າແມ່ງແມ່ງທີ່ພວກເຈົ້າເອົາໄປໃສ່ຢູ່ໄທແມ່ງ ແນະນຳເຂົາວ່າອາຍັດເງິນປະເທດລາວແມ່ງ ກັບອັນແຮ່ທາດ ລອງສຳຫຼວດເບິ່ງແມ. ບໍ່ແມ່ນວ່າພວກເຈົ້າບໍ່ໄດ້ເຮັດແຮ່ທາດ ແຮ່ທາດພວກເຈົ້າມາເຮັດຢູ່ເມືອງລາວໝົດ ຄືບໍ່ຄຳເຊໂປນ ພູເບ້ຍ ແມ່ງ ຫົງສາພາວເວີ ໄຊຍະບູລີ ເຂື່ອນແຖວເຊກອງ ແມ່ງ ບ່ອນທີ່ເລັກໆນ້ອຍໆກໍຍັງຫຼາຍ ແຕ່ພວກເຈົ້າອາຍັດເງິນປະເທດລາວ ກໍແປວ່າເປັນໂຕສ້າງ ເຈົ້າເອົາເງິນກັບຄືນໃຫ້ເມືອງລາວສ້າງເປັນເມືອງແຫ່ງທອງຄຳຢູ່ປະເທດລາວ. ອັນນັ້ນເຂົາຈະເອີ້ນໂຕສ້າງ ນ້ຳແມ່ພະຍາໂຕສ້າງ ນ້ຳຂອງໂຕໄຮ່ ໂຕເໝັນ ໂຕເຣ ແມ່ນຫຍັງ ສ່ວນເຂົາເອີ້ນເຣ ໂຕເໝັນ ຄັນບາງຄົນເວົ້າບໍ່ອອກພາສາລາວ ເຂົາເອີ້ນໂຕໄຮ່ ແມ່ນຫຍັງ ກໍແມ່ນລຸງແມ່ວັດຫັ້ນ ປັດໃຫ້ສ້າງນ້ຳຂອງນະ ເຈົ້າຊີວິດປັດໃຫ້ສ້າງນ້ຳແມ່ພະຍາ ພວກເຈົ້າໃຊ້ປັນຍາສອງອ້າຍນ້ອງ ອັນນັ້ນ ໂອ້ ຜູ້ໜຶ່ງ ຄືຜູ້ລຸງແມ່ວັດກໍຟ້ອງວ່າຕົວເອງເປັນເຈົ້າ ເປັນລະກູນ ຢູ່ບ້ານຊົນເຜົ່າຂະມຸ ຈົນດ່າຮອດອັນເຊື້ອສາຍອັນ ພີ່ນ້ອງເຮົານະ ນາມສະກຸນພໍ່ແມ່ພໍ່ເຖົ້າພຸ້ນນະ ແມ່ນຫຍັງ ເຈົ້າຕົວເອງເປັນເຈົ້າວ່ານະ ອັນໜຶ່ງກໍແມ່ນເຈົ້າໃຫຍ່ຢູ່ກຸງເທບ ພວກເຈົ້າທັງນັ້ນເອົາເງິນກັບຄືນສ້າງ ສົ່ງຄືນເມືອງລາວເຮົາສ້າງ ແມ້ແຕ່ຈະເອົາໄຟໄປຂາຍສິງກະໂປ ພວກເຈົ້າບໍ່ໃຫ້ຜ່ານ. ຄ່າໄຟຢູ່ໄທຖືກ ຢູ່ລາວພັດແພງ ເອົາຄືນ. ອັນນັ້ນ ຄັນຢາກຮູ້ວ່າໂຕສ້າງກັບໂຕໄຮ່ ໂຕເໝັນ ໂຕເຣ ເພາະວ່າພວກແມ່ວັດນີ້ ຕົວເອງວ່າລວຍ ຂາຍລົດສອງສາມສາຂາ ເຮືອນມີ ຄ້າຂາຍ ໄປເຮັດໄຮ່ລຸກເລິກ ເຊົ່າໄທບ້ານຈົນຈ່ອຍ ບໍ່ຍອມຂາຍເຄື່ອງ ຮ້ານຫຼັງດຽວ ຮ້ານນັ້ນ ຮ້ານດຽວ ບໍ່ຍອມຂາຍເຄື່ອງ ໄທບ້ານບໍ່ໄດ້ກິນຫຍັງ ຢາກກິນຫຍັງໄປວັງຂວາງ ຢາກກິນຫຍັງໄປເມືອງເກົ່າ ຢາກກິນຫຍັງໄປເມືອງຊອນ ຢູ່ບ້ານບໍ່ມີບ່ອນຂາຍເຄື່ອງ ຮ້ານລາວປິດ ເຮັດໄຮ່ ພາເຂົາເຮັດໄຮ່.